ເປັນຢູ່ແຖວໆ ທາງຫໍປະຊຸມ. ພໍດີມື້ເຮົາໄປກະຖືກມື້ເລກອອກເນາະທຸກຄົນ, ກະຈະມີແບບວ່າ ຄົນຈະມານັ່ງຂາຍເລກຕາມແຄມທາງ, ບາງຄົນກະຈະໄປຂາຍຢູ່ ໜ້າຕະຫຼາດບໍຊີ້ນະ. ຕອນນີ້ເຮົາກະຕິດໄຟແດງເນາະທຸກຄົນ, ເຮົາມາລໍຖ້າໄຟຂຽວ. ນີ້ຄືແບບປະມານ ເວລາປະມານຫວ່າງ2 ໂມງ 3 ໂມງ ຢູ່ນະຄອນຫຼວງວຽງຈັນ. ຕອນນີ້ມີກະມາຮອດຕູ້ແລ້ວເນາະທຸກຄົນ, ເຫັນຕູ້ແລ້ວເນາະ. ເຮົາຈະມາກົດເງິນ. ຕອນນີ້ເຮົາກະຖ້າເນາະ, ຖ້າເພິ່ນກົດຕູ້ແລ້ວ ແລ້ວເຮົາກະຈະໄປກົດເນາະ. ແຕ່ວ່າຢູ່ທາງຫຼັງຂອງມີຫັ້ນເປັນຫໍປະຊຸມເດີທຸກຄົນ, ເປັນຫໍປະຊຸມແຫ່ງຊາດ. ວິວງາມໆ. ເຮົາມາກົດເງິນ200,000 ກີບເນາະທຸກຄົນ. ສະບາຍດີເນາະທຸກຄົນ, ມື້ນີ້ເຮົາກໍມາຮອດເຮືອນແມ່ຕູ້ແລ້ວ. ເຮົາຊິໄປເລາະຕະຫຼາດກັນເນາະ, ເລາະຕະຫຼາດເຂດ. ໄດ້ອີກ1,000 ໂອ້ຍ ດີໃຈແລ້ວເວີຍ. ແມ່ນໃຜເອົາໄປປະໄວ້? ກໍຕົວເອງນີ້ແຫຼະ ມັນເຫຼືອ ຊື້ນ້ຳກ້ອນ ມັນບໍ່ມີຕູ້ເຢັນນະ ຊື້ນ້ຳກ້ອນມາໃສ່ອັນປິກນ້ຳນີ້ ເຄີຍໄດ້ຂອງກິນມາໃສ່ຫັ້ນ. ອ້າຍນາບໍ່ມາເນາະ ອ້າຍນາຍັງບໍ່ມາ. 4 ໂມງປາຍພຸ້ນແລ້ວມັນຍັງມາ. ອໍ 5 ໂມງ. ອັນຖີບລົດໄປບໍ່ ຫຼືຂັບລົດ ຫຼືວ່າຍ່າງ? ເອົາລົດໄປ ເອົາລົດໄປສອງມື້ແລ້ວ. ອໍ ລົດອີ່ຫຍັງ? ລົດຖີບ ລົດຈັກ? ລົດຈັກມັນຫັ້ນແຫຼະ ລົດຈັກແມ່ມັນຫັ້ນນະ. ອໍ ລົດຈັກນຳໄປ. ຢູ່ ມ.ໃດແລ້ວປີນີ້? ຍິ້ມໃສ່ກ້ອງເນາະທຸກຄົນ ເພິ່ນກໍຖາມວ່າ ແມ່ນຫຍັງອັນນີ້?